ປະເດັນເລື່ອງນ້ຳມັນ, ປະເທດລາວນອກຈາກຈະນຳເຂົ້າຈາກປະເທດໄທແລ້ວ, ຍັງນຳເຂົ້າຈາກຫວຽດນາມ. ໄປເບິ່ງຂ່າວນີ້ທຸກຄົນ. ເຫັນບອກວ່າລົດບັນທຸກນ້ຳມັນຈຳນວນ 12 ຄັນ ມຸ່ງໜ້າສູ່ ສປປ ລາວ ຈາກຫວຽດນາມວ່າຊັ້ນ. ລົດທັງໝົດນີ້ມີ 12 ຄັນເນາະ, ໃນຂະບວນນີ້ບັນທຸກນ້ຳມັນຫຼາຍລ້ານລິດ. ບັນທຸກນ້ຳມັນຊະນິດດີເຊວ. ຂໍອະນຸຍາດອະທິບາຍເພີ່ມເຕີມເນາະ ກ່ຽວກັບຊະນິດຂອງນ້ຳມັນ. ສ່ວນຫຼາຍທີ່ໃຊ້ຢູ່ ສປປ ລາວ ຕາມບ້ານນອກຄອກນາ ກະຊິມີສອງຊະນິດ, ກະຊິມີແກັສໂຊລີນກັບດີເຊວ. ແກັສໂຊລີນກະເປັນອັດຊັງ ນ້ຳມັນສີແດງໆລະພີ່ນ້ອງເອີຍ, ດີເຊວກະຊິເປັນນ້ຳມັນກາຊວນເນາະ ທີ່ໃຊ້ກັນ. ແຕ່ວ່າໃນເມືອງໃຫຍ່ ໃນເມືອງຫຼວງຈັ່ງຊີ້ນະ, ຢູ່ໃນຕົວເມືອງວ່າຊະ ກະຊິມີຫຼາຍຊະນິດຂຶ້ນໄປ, ກະຊິເປັນຊະນິດພິເສດ ຊຸບເປີ ສຳລັບລົດເພິ່ນລາຄາດີລາຄາແພງ ມັນກະຊິມີຫຼາຍໂຕໃຫ້ເລືອກ. ແຕ່ວ່າຕາມບ້ານນອກຄອກນາກະຊິມີແຕ່ສອງໂຕ ກະຊິມີແຕ່ດີເຊວກັບແກັສໂຊລີນເດີພີ່ນ້ອງ, ກາຊວນກັບອັດຊັງ. ທ່າມກາງກະແສການວິພາກວິຈານນ້ຳມັນຂາດຕະຫຼາດ ຫຼືວ່າມີການກັກຕຸນ, ທາງການ ສປປ ລາວ ເຮົາກະບໍ່ໄດ້ນິ່ງນອນໃຈພີ່ນ້ອງ, ລົງກວດກາສະຕັອກນ້ຳມັນຕາມປ້ຳຕ່າງໆ ທີ່ວ່າມີການປິດຕົວລົງ ແລ້ວກະຕິດປ້າຍວ່ານ້ຳມັນໝົດ. ທາງພາກລັດກໍລົງໄປກວດກາ ໄປເປີດແທັງເປີດຫຍັງ ວັດແທກເບິ່ງວ່າມັນເບິດແທ້ຈິງບໍ່. ອັນນີ້ກໍເພື່ອຕອກຢ້ຳເນາະ ຄວາມໝັ້ນໃຈໃຫ້ປະຊາຊົນ ແລ້ວກໍເພື່ອກວດກາຄວາມຈິງວ່າປ້ຳບໍ່ໄດ້ກັກຕຸນນ້ຳມັນໄວ້ຂາຍໃນລາຄາແພງແທ້ ແລ້ວກໍປະຊາຊົນກໍຊິໄດ້ຄວາມສະບາຍໃຈເພີ່ມເຕີມຂຶ້ນມາ. ອັນນີ້ແມ່ນການເທກແອັກຊັນຂອງທາງພາກລັດທີ່ເຮົາໄດ້ເຫັນຈິງໃນປີນີ້ເນາະພີ່ນ້ອງເນາະ. ກະດີເນາະທີ່ມີຂ່າວອອກມາແບບນີ້ ແລ້ວກະພະນັກງານແຕ່ລະບ່ອນເພິ່ນກະລົງໄປ ແລ້ວກະເພື່ອສະແດງຄວາມຈິງໃຈຕໍ່ຜູ້ຂາຍນຳອີກເນາະ ກະຢ່າງເຊັ່ນປະເທດໄທຈັ່ງຊີ້ນະ ເພາະວ່າເພິ່ນກະພະວົງຢູ່ເນາະ ເປັນຫ່ວງຢູ່ນະ ວ່າ ສປປ ລາວ ເຮົານຳເຂົ້ານ້ຳມັນຈາກປະເທດໄທແລ້ວ ຈະຂາຍສົ່ງຕໍ່ໄປປະເທດທີສາມຫຼືບໍ່ ອັນນີ້ນະ. ເຊື່ອວ່າປ້ຳກໍໜ້າຈະບໍ່ເຮັດແບບນັ້ນດອກ ແຕ່ວ່າຂານ້ອຍ ຜູ້ໄປຊື້ກັກຕຸນແລ້ວເອົາໄປຂາຍຕໍ່ຈຳນວນໜ້ອຍນີ້ກໍບໍ່ແນ່ເນາະພີ່ນ້ອງ, ອັນນີ້ບໍ່ກ້າຮັບປະກັນໃຫ້ເລີຍ ເພາະວ່າຊ່ອງທາງການຫາເງິນຄົນຊຸມື້ນີ້ມັນດີ້ນລົນເພື່ອເອົາໂຕລອດຢູ່ແລ້ວເນາະ. ພີ່ນ້ອງມີຄວາມຄິດເຫັນວ່າຈັ່ງໃດ ຄອມເມັນບອກກັນໄດ້. ສຳລັບແອດມິນນີ້ບໍ່ເຊື່ອເດັດຂາດເນາະ ຂານ້ອຍ ຫຼືວ່າຜູ້ທີ່ປະຊາຊົນວ່າຊັ້ນຊະ ແຕ່ລະດັບປ້ຳລະດັບລັດນີ້ເຂົາບໍ່ເຮັດແນ່ນອນ ບໍ່ຂາຍໄປປະເທດທີສາມແນ່ນອນ ແຕ່ຂານ້ອຍເທົ່ານັ້ນແຫຼະພີ່ນ້ອງຊິເຮັດໄດ້. ຄອມເມັນບອກກັນໄດ້.